ການປະຕິບັດໜ້າທີ່ຂອງຕຳຫຼວດເມືອງໄຊທານີ ໄດ້ສຶກສາອົບຮົມຜູ້ຫຼິ້ນການພະນັນ ມີຈຳນວນເຖິງ 45 ຄົນ, ພ້ອມທັງຍຶດເຄື່ອງຂອງກາງ ມີໂຕະສະນຸກເກີ, ຕູ້ເກມ ແລະ ລາຍການອື່ນໆອີກຈຳນວນໜຶ່ງ, ສ່ວນເຈົ້າຂອງກິດຈະການແມ່ນຖືກດຳເນີນຄະດີ. ວັນທີ 14 ຕຸລາ 2025 ກອງບັນຊາການ ປກສ ເມືອງໄຊທານີ ນະຄອນຫຼວງຈັນ ໄດ້ສຶກສາອົບຮົມກຸ່ມຫຼິ້ນການພະນັນ ຈຳນວນ 45 ຄົນ, ຍິງສີ່ຄົນ, ໃນນີ້ເປັນຄົນຕ່າງປະເທດຫົກຄົນ, ພ້ອມເຄື່ອງຂອງກາງ ມີໂຕະສະນຸກເກີໜຶ່ງໜ່ວຍ, ຕູ້ເກມແປດໜ່ວຍ, ຫຼຽນສິບຈຳນວນຫຼາຍ ແລະ ລາຍການອື່ນໆອີກຈຳນວນໜຶ່ງ. ພາຍຫຼັງສຶກສາອົບຮົມແລ້ວ ກໍໄດ້ປ່ອຍຕົວ, ສ່ວນອີກຫ້າຄົນເປັນເຈົ້າຂອງກິດຈະການທີ່ມາເຊົ່າສະຖານທີ່ເປີດບ່ອນມົ້ວສຸມຫຼິ້ນການພະນັນ ແມ່ນໄດ້ຖືກດຳເນີນຄະດີຕາມລະບຽບ. ກ່ອນປ່ອຍຕົວ, ເຈົ້າໜ້າທີ່ໄດ້ສຶກສາອົບຮົມຈຳນວນ 40 ຄົນ, ຊຶ່ງພາຍຫຼັງໄດ້ຮັບການປ່ອຍຕົວແລ້ວ ຕ້ອງໄດ້ກັບເນື້ອກັບຕົວເປັນຄົນດີ, ບໍ່ໄປພົວພັນມົ້ວສຸມຫຼິ້ນການພະນັນທີ່ຕ້ອງຫ້າມອີກ. ສ່ວນຕໍ່ກັບຜູ້ປົກຄອງ, ພາຍຫຼັງທີ່ໄດ້ມາເຊັນຄ້ຳປະກັນເອົາລູກຫຼານແລ້ວ, ຕ້ອງໄດ້ໃຫ້ຄວາມໃກ້ຊິດຕິດແທດ, ເອົາໃຈໃສ່ສຶກສາອົບຮົມລູກຫຼານຂອງຕົນ ໃຫ້ເປັນຄົນດີຂອງຄອບຄົວ ແລະ ສັງຄົມ. ສຳລັບເຫດການດັ່ງກ່າວນີ້ ແມ່ນເກີດຂຶ້ນໃນວັນທີ 13 ຕຸລາ, ຊຶ່ງເຈົ້າໜ້າທີ່ພະແນກຕຳຫຼວດ ປກສ ເມືອງໄຊທານີ ໄດ້ສົມທົບກັບຫ້ອງການ ປກສ ກຸ່ມດົງໂດກ ແລະ ການຈັດຕັ້ງບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງຈັນ ໄດ້ເຂົ້າແກ້ໄຂເປົ້າໝາຍມົ້ວສຸມຫຼິ້ນການພະນັນທີ່ຕ້ອງຫ້າມ ຢູ່ບ້ານສະພັງເມິກ ໃນເຮືອນເຊົ່າແຫ່ງໜຶ່ງ, ຈຶ່ງສາມາດກັກຕົວໄດ້ຈຳນວນ 45 ຄົນດັ່ງກ່າວ.